ວຽກງານການພິມປຶ້ມ, ໜັງສືພິມຂອງພັກ, ລັດ ແລະ ສື່ສິ່ງພິມອື່ນໆ ຖືວ່າມີບົດບາດສຳຄັນຕໍ່ຊີວິດ ແລະ ຈິດໃຈຂອງຄົນໃນສັງຄົມໃດໜຶ່ງ, ເພາະປຶ້ມ ແລະ ສິ່ງພິມແມ່ນຄັງທີ່ຮວບຮວມເອົາຄວາມຮູ້, ເລື່ອງລາວຕ່າງໆ, ຄວາມຄິດ, ວິທະຍາການທຸກດ້ານທີ່ມະນຸດໄດ້ຮຽນຮູ້ ດ້ວຍການບັນທຶກເປັນໜັງສື ຫຼື ຕົວອັກສອນ. ເນື່ອງໃນໂອກາດສະເຫຼີມສະຫຼອງວັນສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 73 ປີ, ທ່ານ ສົມໄໝ ພົມມະຈັນ ຜູ້ອຳນວຍການສຳນັກພິມດີບຸກ ໄດ້ແລກປ່ຽນທັດສະນະກ່ຽວກັບການເຕີບໃຫຍ່ ແລະ ຂະຫຍາຍຕົວຂອງຂະແໜງສື່ສິ່ງພິມວ່າ, ການປະຕິວັດອຸດສາຫະກຳ 4.0 ວຽກງານພິມຈຳໜ່າຍມີທັງສິ່ງທ້າທາຍ ແລະ ກາລະໂອກາດ. ເມື່ອຜູ້ອ່ານຫັນໄປສົນໃຈບໍລິໂພກຂໍ້ມູນຂ່າວສານທາງສື່ອອນລາຍທີ່ມີຫຼາຍຮູບຫຼາຍສີ, ເຮັດໃຫ້ສື່ສິ່ງພິມມີຈຳນວນຫຼຸດລົງ, ຜູ້ອ່ານໜ້ອຍລົງ. ແຕ່ສຳນັກພິມດີບຸກກໍໄດ້ໃຊ້ຊ່ອງທາງນີ້ໃນການໂຄສະນາ, ເຮັດການຕະຫຼາດ ແລະ ຈຳໜ່າຍປຶ້ມທາງອອນລາຍ, ເຮັດໃຫ້ການສັ່ງຊື້ປຶ້ມກາຍເປັນເລື່ອງງ່າຍ. ໃນໄລຍະປັດຈຸບັນ ເອີ້ນວ່າເປັນໄລຍະຂອງຍຸກ 4.0 ອິນເຕີເນັດເຂົ້າມາມີບົດບາດໃນທຸກໆວົງການ, ໂດຍສະເພາະກໍແມ່ນວຽກງານການອ່ານຂອງເຮົາ ກໍແມ່ນໄດ້ຮັບຜົນກະທົບໂດຍກົງ. ເປັນຕົ້ນວ່າຄົນເຮົາຫັນໄປສົນໃຈສື່ສັງຄົມອອນລາຍຫຼາຍຂຶ້ນ, ໃຫ້ຄວາມສົນໃຈກ່ຽວກັບການອ່ານຫຼຸດລົງ. ຄັນຊັ້ນ ອັນນີ້ເປັນຈຸດທ້າທາຍທີ່ເຮົາຈະຕ້ອງໄດ້ມີການຮັບມື. ເຊິ່ງວິທີການຮັບມືຂອງສຳນັກພິມດີບຸກນັ້ນກໍຄື ໃນເມື່ອໄວໜຸ່ມ ຫຼື ຄົນລາວສົນໃຈສື່ອິເລັກໂທຣນິກ, ສື່ສັງຄົມອອນລາຍ, ເຮົາກໍເອົາປຶ້ມບັນດາຄວາມຮູ້, ບັນດາປຶ້ມຕ່າງໆທີ່ເຮົາມີລົງໄປຢູ່ຫັ້ນ ເພື່ອເຮັດໃຫ້ໄວໜຸ່ມຂອງເຮົາຫັນມາສົນໃຈປຶ້ມຄຽງຄູ່ກັນໄປ. ໃນເບື້ອງຕົ້ນ, ສຳນັກພິມດີບຸກເປັນພຽງຮ້ານຂາຍປຶ້ມນ້ອຍໆ ໃນໄລຍະທີ່ມີການລະບາດຂອງພະຍາດໂຄວິດ-19 ແລະ ມີທີ່ຕັ້ງຢູ່ເຂດມະຫາວິທະຍາໄລແຫ່ງຊາດ ເພື່ອຕອບສະໜອງການຂຽນ, ການອ່ານ ແລະ ຈັດພິມປຶ້ມລາວ. ມາຮອດປັດຈຸບັນ, ສາມາດໃຫ້ບໍລິການຄົບວົງຈອນ ດ້ານການຂຽນຕົ້ນສະບັບ, ການບັນນາທິການ, ອອກແບບ, ຈັດໜ້າ ແລະ ແລ່ນທະບຽນການພິມ. ຮ້ານປຶ້ມດີບຸກເຮົາເກີດຂຶ້ນເມື່ອ 7 ປີກ່ອນເນາະ, ໃນສະໄໝທີ່ຂ້າພະເຈົ້າກຳລັງຮຽນຢູ່, ເຮົາອາໄສການບໍລິການສົ່ງເຖິງທີ່, ໃນຕອນນັ້ນໝາຍຄວາມວ່າສື່ສັງຄົມອອນລາຍກຳລັງມາແຮງ, ເຮົາກໍອາໄສສື່ສັງຄົມອອນລາຍນັ້ນເປັນສ່ວນໃນການໂຄສະນາ, ແລ້ວຈຸດພິເສດຂອງເຮົານັ້ນກໍຄືໃນການບໍລິການສົ່ງເຖິງທີ່, ສົ່ງຟຣີໃນຕົວເມືອງນະຄອນຫຼວງ. ສຳລັບການສົ່ງເສີມການອ່ານໃນໄວເດັກເນາະ, ນັ້ນກໍຄືການເຮັດໃຫ້ເຂົາເຈົ້າໄດ້ເຫັນບັນດາປຶ້ມນິທານຕ່າງໆທີ່ມີຄວາມຫຼາກຫຼາຍ. ທີ່ສຳຄັນ, ຄູອາຈານຕ້ອງໄດ້ນຳພາເຂົາເຈົ້າໄດ້ອ່ານ ແລະ ຄຽງຄູ່ກັນນັ້ນ, ພໍ່ແມ່ຜູ້ປົກຄອງຕ້ອງໄດ້ເປັນແບບຢ່າງໃນການອ່ານໜັງສືໃຫ້ກັບລູກຫຼານ, ພ້ອມກັນກັບເຮົານຳພາເຂົາເຈົ້າອ່ານ ຫຼືວ່າອ່ານສູ່ເຂົາເຈົ້າຟັງນັ້ນເອງເນາະ, ເພື່ອປູກຝັງນິໄສໃຫ້ເຂົາເຈົ້າຮັກອ່ານຕັ້ງແຕ່ຍັງນ້ອຍ. ແລະ ຫຼັງຈາກນັ້ນຕໍ່ມາ ເມື່ອເຂົາເຈົ້າໃຫຍ່ຂຶ້ນ, ການສົ່ງເສີມໃນການອ່ານໃນທີ່ນີ້ ເຮົາກໍຈະເລີ່ມມາທີ່ຕົວນັກຂຽນ, ເຮັດໃຫ້ເຂົາເຈົ້າຢາກເປັນນັກຂຽນ, ເຮັດໃຫ້ເຂົາເຈົ້າມີຜົນງານອອກມາ. ແນ່ນອນວ່າຄົນເຮົາຈະຂຽນປຶ້ມໄດ້ ຈະຕ້ອງມີຄວາມຮູ້ຫຼາກຫຼາຍ, ຄັນຊັ້ນເຂົາເຈົ້າກໍຕ້ອງໄປອ່ານກ່ອນ. ນີ້ແຫຼະເປັນການສົ່ງເສີມການອ່ານທັງໄວໜຸ່ມ ແລ້ວກະທັງເດັກນ້ອຍ, ແລ້ວກະເວລາທີ່ເຂົາເຈົ້າໃຫຍ່ຂຶ້ນ ເຮົາກໍສາມາດມີສື່ສິ່ງພິມ ຫຼືວ່າຜະລິດຕະພັນທີ່ເປັນປຶ້ມທີ່ມີຄຸນນະພາບ ແລະ ມີຄວາມຫຼາກຫຼາຍຫຼາຍຂຶ້ນ. ມາຮອດປັດຈຸບັນ, ທົ່ວປະເທດມີໂຮງພິມ 79 ແຫ່ງ, ສຳນັກພິມ 17 ແຫ່ງ, ມີຮ້ານຈຳໜ່າຍປຶ້ມ, ສິ່ງພິມເກີດຂຶ້ນ ແລະ ເຄື່ອນໄຫວຢ່າງມີຊີວິດຊີວາ, ຖືເປັນການສົ່ງເສີມການອ່ານ ແລະ ເຜີຍແຜ່ຜົນງານດ້ານຊັບສິນທາງປັນຍາ, ສະໜອງຄວາມຮູ້ໃຫ້ສັງຄົມ, ສ້າງວິໄສທັດ, ສຶກສາອົບຮົມຄຸນສົມບັດ, ແບບແຜນການດຳລົງຊີວິດໃຫ້ຜູ້ອ່ານ, ສາມາດຈຳກັດບັນຫາ ແລະ ປາກົດການຫຍໍ້ທໍ້ທາງສັງຄົມ, ປະກອບສ່ວນພັດທະນາຊັບພະຍາກອນມະນຸດ ແລະ ປົກປັກຮັກສາ, ສ້າງສາປະເທດຊາດ.